ໂອເຄ ສະບາຍດີທຸກຄົນ. ຕາມຄວາມຮຽກຮ້ອງຕ້ອງການຂອງແຟນເພຈຫຼາຍໆຄົນໃນເຟສບຸກ ແລ້ວກະຜູ້ຕິດຕາມຫຼາຍໆຄົນໃນຊ່ອງຢູທູບເນາະ ກະຢາກໃຫ້ເຮັດກ່ຽວກັບການສະໝັກບັນຊີ Binary Option ເນາະ ໂດຍສະເພາະແມ່ນຂອງໂບຣກເກີທີ່ມີຊື່ວ່າ BS Trade ເນາະ. ແຕ່ວ່າແອດມິນຂໍບອກຕອນນີ້ເລີຍວ່າ ແອດມິນບໍ່ໄດ້ລົງທຶນໃນຕະຫຼາດ Binary Option ເນາະ ໂດຍສະເພາະແມ່ນໃນ BS Trade ມັນບໍ່ໄດ້ລົງທຶນເລີຍເນາະ ບໍ່ເຄີຍລົງທຶນເລີຍ. ໂດຍສ່ວນໂຕແມ່ນຈະມັກລົງທຶນໃນຕະຫຼາດຫຸ້ນເນາະ ບໍ່ວ່າຈະເປັນຕະຫຼາດຫຸ້ນລາວ ຫຼື ຫຸ້ນອາເມລິກາ ຢ່າງພວກນີ້ເນາະ. ແລ້ວກະການເທຣດກໍເຮົາຈະເທຣດກ່ຽວກັບທອງຄຳເນາະ ແລ້ວກະ CFD ຫຼາຍກວ່ານະ. ແຕ່ວ່າເຮົາບໍ່ໄດ້ວິພາກວິຈານວ່າການເທຣດ Binary Option ມັນບໍ່ດີຫຍັງຈັ່ງຊີ້ຈັ່ງຊັ້ນເນາະ ເພາະວ່າແຕ່ລະຄົນມີຄວາມມັກ ແລ້ວກະມີຄວາມຊຳນານໃນການລົງທຶນບໍ່ຄືກັນເນາະ. ແຕ່ວ່າຂໍ້ດີຂໍ້ເສຍກໍຢາກໃຫ້ທຸກຄົນໄປສຶກສາເອົາເອງວ່າມັນດີຫຼືບໍ່ດີຈັ່ງໃດເນາະ. ແຕ່ວ່າຈຸດປະສົງຂອງຄລິບນີ້ກໍຄືເຮົາມາສາທິດເນາະ ວິທີການສະໝັກບັນຊີໃຫ້ມັນສົມບູນເທົ່ານັ້ນເນາະ ໃຫ້ກັບຜູ້ທີ່ມີຄວາມສົນໃຈໃນດ້ານນີ້ ແຕ່ວ່າບໍ່ຮູ້ວ່າຈະສະໝັກບັນຊີແບບໃດ, ວິທີການຕັ້ງຄ່າຄວາມປອດໄພ 2FA ບໍ ຫຼືວ່າການຕັ້ງລະຫັດພິນ ຫຼືວ່າທຸລະກຳຫຍັງຕ່າງໆ ແມ່ນແບບໃດເນາະ. ສະນັ້ນໃນຄລິບນີ້ກໍຄືເຮົາຈະມາສາທິດຕັ້ງແຕ່ຕົ້ນຈົນຈົບເນາະ ກ່ຽວກັບການສະໝັກບັນຊີໃນໂບຣກເກີຂອງ BS Trade ເນາະ. ເຊິ່ງທ່ານໃດທີ່ສົນໃຈໃນດ້ານນີ້ ແລ້ວກະຢາກສະໝັກໄປພ້ອມກັນ ກໍສາມາດທີ່ຈະກົດລິ້ງຢູ່ໃນໃຕ້ຄລິບນີ້ໄດ້ເນາະ ຫຼືວ່າໄປເສີດຢູ່ໃນກູເກີນກໍໄດ້ເນາະ ເພິ່ນກໍມີຊື່ໂບຣກເກີ BS Trade ຄືກັນເນາະ. ໂອເຄ ຫຼັງຈາກທີ່ທຸກຄົນກົດລິ້ງສະໝັກເຂົ້າມາ ມັນກໍຈະເຂົ້າສູ່ໜ້າຕ່າງການສະໝັກບັນຊີປະມານນີ້ເນາະ. ສິ່ງທີ່ທຸກຄົນຕ້ອງໄດ້ປ້ອນກໍຄືມີສາມຫ້ອງເນາະ ກໍຄືໂຕທີໜຶ່ງຈະເປັນຈີເມວເລີຍເນາະ ໃຫ້ທຸກຄົນປ້ອນຈີເມວໃສ່ ຕາມດ້ວຍລະຫັດຜ່ານເນາະ ເຊິ່ງລະຫັດຜ່ານແມ່ນປະກອບດ້ວຍຕົວພິມນ້ອຍ ຕົວພິມໃຫຍ່ ແລ້ວກໍຕົວເລກເນາະ ສອງຫ້ອງນີ້ໃສ່ຄືກັນເລີຍ. ຍົກຕົວຢ່າງ ຂ້ອຍໃສ່ເປັນ BS Trade 2026 ປະມານນີ້. ສ່ວນລະຫັດອ້າງອີງເນາະ ໂຕທີ່ມັນຂຶ້ນຫ້ອງທີສີ່ແມ່ນຜູ້ໃດທີ່ກົດລິ້ງເຂົ້າມາ ມັນກໍຈະຂຶ້ນໃຫ້ອັດຕະໂນມັດເນາະ. ສຳລັບທ່ານໃດທີ່ບໍ່ຂຶ້ນກໍໃຫ້ພິມໃສ່ຕາມນີ້ໄດ້. ຫຼັງຈາກທີ່ໃສ່ຂໍ້ມູນຄົບແລ້ວ ມັນກໍຈະໃຫ້ເຮົາຢືນຢັນເນາະ ຍອມຮັບເງື່ອນໄຂບ່ອນນີ້. ໃຫ້ທຸກຄົນກົດຕິກເຂົ້າໄປ ແລ້ວກະລົງຊື່ເຂົ້າໃຊ້. ໂອເຄ ຫຼັງຈາກທີ່ທຸກຄົນກົດລົງຊື່ເຂົ້າໃຊ້ເນາະ ມັນກໍຈະສົ່ງການຢືນຢັນເຂົ້າໄປຫາຈີເມວເນາະ ທີ່ເຮົາສະໝັກບັນຊີ BS Trade ໂຕນີ້. ໃຫ້ທຸກຄົນໄປເປີດຈີເມວຂຶ້ນມາເນາະ ໃນຈີເມວໂຕນີ້ແຫຼະ. ທຸກຄົນຈະເຫັນການຢືນຢັນເນາະ ທີ່ເຂົາເຈົ້າສົ່ງເຂົ້າມາເນາະ ທາງ BS Trade. ເຮົາກໍກົດຄລິກເຂົ້າໄປເນາະ ຢູ່ໃນຈີເມວຂອງເຮົາ. ກົດເປີດເນາະ ເປີດແລ້ວກະກົດໄປທີ່ Activate Now ເນາະ ກໍຄືເປັນການຍອມຮັບ ຫຼືວ່າເປັນການເປີດບັນຊີເນາະ ຢືນຢັນເປີດບັນຊີ. ໂອເຄ ຕອນນີ້ເຮົາກໍໄດ້ເປີດບັນຊີເບື້ອງຕົ້ນກ່ຽວກັບໂບຣກເກີ BS Trade ເປັນທີ່ຮຽບຮ້ອຍແລ້ວເນາະ. ເຂົາເຈົ້າກໍຈະມີບັນຊີທົດລອງໃຫ້ທຸກຄົນຝຶກເທຣດ 1000 ເນາະ 1000 ແລ້ວກະໃນເບື້ອງຊ້າຍມືເນາະ ເຮົາກົດປຸ່ມສາມຂີດ ມັນກໍຈະເຫັນເມນູຕ່າງໆ ທີ່ເຂົາເຈົ້າໃຫ້ມາປະມານນີ້. ແລະ ໃນກະເປົາເງິນຂອງເຮົາກໍຍັງບໍ່ທັນມີເງິນເນາະ ເພາະວ່າບໍ່ທັນໄດ້ເຕີມເຂົ້າມາ. ແຕ່ເພື່ອໃຫ້ບັນຊີສາມາດທີ່ຈະເຕີມເງິນ ຖອນເງິນ ຫຼືວ່າເຮັດການເຮັດທຸລະກຳຫຍັງຕ່າງໆ ຫຼືວ່າເທຣດຫຍັງຕ່າງໆໄດ້ປົກກະຕິ ເຮົາຈຳເປັນຕ້ອງໄດ້ຕັ້ງສອງຢ່າງ ນັ້ນກໍຄື ໜຶ່ງແມ່ນການຕັ້ງລະຫັດ 2FA ເນາະ ທີ່ເຂົາເຈົ້າເອີ້ນວ່າລະຫັດຄວາມປອດໄພສອງຊັ້ນເນາະ ແລ້ວກໍອີກຕົວໜຶ່ງກໍຄືການຕັ້ງລະຫັດຜ່ານທຸລະກຳເນາະ. ວິທີການກໍຄືໃຫ້ທຸກຄົນກົດໄປທີ່ບ່ອນໂປຣໄຟເນາະ ຮູບໂປຣໄຟ ກົດໄປບ່ອນຮູບໂປຣໄຟບ່ອນນີ້ ແລ້ວກໍເລື່ອນເນາະ ເລື່ອນກໍຈະເຫັນລະຫັດ 2FA ເນາະ ຕົວນີ້ຈຳເປັນສຳລັບການຝາກເງິນ ຫຼືວ່າຖອນເງິນຕ່າງໆ ໃຫ້ທຸກຄົນຕັ້ງຕົວນີ້ເນາະ ຕົວທີໜຶ່ງແມ່ນ. ແຕ່ກ່ອນທີ່ທຸກຄົນຈະທຳການເປີດລະຫັດ 2FA ເນາະ ກໍໃຫ້ທຸກຄົນໄປດາວໂຫຼດເອົາແອັບຂອງ Google Authenticator ເນາະ ເຊິ່ງຈະເປັນລະຫັດ ແອັບທີ່ໃຊ້ໃນການເປີດລະຫັດ 2FA ເນາະ. ໃຫ້ທຸກຄົນໄປດາວໂຫຼດຈາກ Play Store ຫຼື App Store ໄດ້. ຫຼັງຈາກທີ່ທຸກຄົນໄປດາວໂຫຼດມາແລ້ວ ກໍມີແຕ່ໃຊ້ຈີເມວຕ່າງໆ ລັອກອິນ. ຫຼັງຈາກນັ້ນເຮົາກໍກັບມາທີ່ໃນເບື້ອງຂອງ BS Trade ເນາະ ແລ້ວກໍກົດເປີດໄດ້ເລີຍ. ຫຼັງຈາກນັ້ນໃຫ້ທຸກຄົນໄປກອບເອົາລະຫັດສຳຮອງຕົວນີ້ເນາະ ໄປຫາແອັບ Google Authenticator ຫຼືວ່າແອັບ 2FA ຕົວນີ້. ມັນກໍຈະປາກົດໜ້າຕ່າງປະມານນີ້ ໃຫ້ທຸກຄົນກົດໄປທີ່ບ່ອນເຄື່ອງໝາຍບວກເນາະ ຢູ່ລຸ່ມຫັ້ນ. ມັນກໍຈະສະແດງໜ້າຕ່າງຕົວນີ້ ໃຫ້ທຸກຄົນກົດໄປທີ່ບ່ອນປ້ອນຄີການຕັ້ງຄ່າເນາະ ຫຼືວ່າ Enter Setup Key ບ່ອນນີ້. ໂອເຄ ໃນຫ້ອງນີ້ແມ່ນໃຫ້ທຸກຄົນໃສ່ຊື່ເນາະ ໃສ່ແບບໃດກໍໄດ້. ຍົກຕົວຢ່າງ ມື້ນີ້ຂ້ອຍໃສ່ເປັນ BX ແລ້ວກັນ. ຄີຂອງຄຸນກໍຄືໃຫ້ທຸກຄົນວາງລະຫັດສຳຮອງທີ່ເຮົາກັອບປີ້ມາຈາກໂຕ BS Trade ມາເມື່ອກີ້ນີ້ເນາະ. ຫຼັງຈາກນັ້ນກໍກົດເພີ່ມເນາະ ເພື່ອທຳການເພີ່ມລະຫັດ 2FA ຂອງ BS Trade. ຕອນນີ້ເຮົາກໍໄດ້ລະຫັດ 2FA ໃນ Google Authenticator ຂອງ BX ມາແລ້ວເນາະ. ຫຼັງຈາກນັ້ນເຮົາກໍກັບໄປທີ່ໜ້າຕ່າງຂອງ BX Trade ອີກເທື່ອໜຶ່ງ. ໂອເຄ ເຮົາຈະທຳການຕັ້ງລະຫັດ 2FA ໃນ BX Trade ເນາະ, ກໍຄືຫ້ອງທີໜຶ່ງແມ່ນໃຫ້ທຸກຄົນໃສ່ລະຫັດຜ່ານເນາະ ທີ່ເຮົາສະໝັກບັນຊີ BX ນັ້ນແຫຼະ. ຕໍ່ມາໃຫ້ທຸກຄົນກົດສົ່ງບ່ອນນີ້. ຫຼັງຈາກນັ້ນມັນຈະສົ່ງລະຫັດຢືນຢັນເນາະ ມາທາງ Gmail ໃຫ້ທຸກຄົນໄປເປີດ Gmail ແລ້ວອາດຈະເຫັນການຢືນຢັນທີ່ເຂົາເຈົ້າສົ່ງເຂົ້າມາເນາະ, ອາດຈະເປັນຕົວເລກຫົກໂຕແບບນີ້ ໃຫ້ທຸກຄົນ copy ຕົວນີ້ໄປໃສ່ໃນຫ້ອງທີສອງ. ໂອເຄ ຫຼັງຈາກນັ້ນໃນຫ້ອງທີສາມແມ່ນໃຫ້ທຸກຄົນໄປກອບເອົາລະຫັດ 2FA ຈາກແອັບ Google Authenticator ຫຼືວ່າແອັບ 2FA ທີ່ເຮົາຕັ້ງຫວ່າງກີ້ນີ້ເນາະ ໄປໃສ່. ຖ້າຫາກວ່າມັນໃກ້ຊິເບິດເວລາເນາະ ທຸກຄົນກໍຕ້ອງໄດ້ລໍຖ້າຮອບໃໝ່ ແລ້ວກໍຊິຄ່ອຍກອບໄປໃສ່ກໍໄດ້ເນາະ. ເຊິ່ງລະຫັດ 2FA ແມ່ນເຮົາບໍ່ຈຳເປັນຕ້ອງໄດ້ຈົດເນາະ ເພາະວ່າມັນຈະ refresh ທຸກໆ 30 ວິເນາະ, 30 ວິມັນກໍຈະປ່ຽນຕົວໃໝ່ວ່າຊັ້ນຊະ. ເຮົາໄປໃສ່ຫ້ອງສຸດທ້າຍ ຫຼັງຈາກນັ້ນກົດເປີດໃຊ້ງານທັນທີເນາະ. ຕົວນີ້ຕ້ອງໄດ້ໄວໜ້ອຍໜຶ່ງເນາະ ເພາະວ່າຖ້າວ່າເກີນ 30 ວິ ຫຼືວ່າ 1 ນາທີ ມັນກໍຈະໃຫ້ເຮົາເປີດຮອບໃໝ່. ໂອເຄ ຕອນນີ້ເຮົາກໍໄດ້ເປີດ 2FA ເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ມາເຮົາກໍຕ້ອງໄດ້ສ້າງລະຫັດຜ່ານທຸລະກຳ ຫຼືວ່າ PIN ເຊິ່ງມັນກໍຄືກັບລະຫັດບັດ ATM ນັ້ນແຫຼະເນາະ, ເວລາເຮົາເຮັດທຸລະກຳເຮົາກໍຕ້ອງໄດ້ໃສ່ແມ່ນບໍ່? ໂອເຄ ໃນຫ້ອງທີໜຶ່ງໃຫ້ທຸກຄົນໃສ່ລະຫັດຜ່ານບັນຊີ BX Trade ເນາະ ທີ່ເຮົາສະໝັກມາເມື່ອກີ້ນີ້ ແລ້ວກໍກົດສົ່ງຄືເກົ່າເນາະ. ຈາກນັ້ນມັນກໍຈະສົ່ງການຢືນຢັນໄປຫາ Gmail ອີກເທື່ອໜຶ່ງເນາະ. ເຮົາກໍກົດເປີດຂຶ້ນມາ ແລ້ວກໍ copy ເອົາລະຫັດ OTP ຫັ້ນແຫຼະມາໃສ່ເນາະ ມາໃສ່. ຫຼັງຈາກນັ້ນແມ່ນເຮົາຕັ້ງລະຫັດຜ່ານທຸລະກຳເນາະ ກໍຄືລະຫັດ PIN ເຊິ່ງຈະເປັນຕົວເລກຫົກໂຕເນາະ. ຕົວນີ້ຈຳເປັນຕ້ອງໄດ້ຈົດບັນທຶກໄວ້ເນາະ ເພາະວ່າເຮົາສຳຄັນ ເວລາເຮົາຈະຖອນເງິນຕ້ອງໄດ້ໃຊ້ຕົວນີ້. ສອງຫ້ອງສຸດທ້າຍນີ້ຕ້ອງໄດ້ໃສ່ຄືກັນເລີຍເນາະ ຕົວເລກຫົກໂຕ. ຫຼັງຈາກນັ້ນກົດເປີດໃຊ້ງານ. ໂອເຄ ຕອນນີ້ເຮົາກໍໄດ້ເປີດລະຫັດຜ່ານ 2FA ແລ້ວກະລະຫັດຜ່ານທຸລະກຳເປັນທີ່ຮຽບຮ້ອຍແລ້ວ. ຕອນນີ້ບັນຊີຂອງເຮົາກໍຖືວ່າສົມບູນເນາະ, ທຸກຄົນສາມາດທີ່ຈະທຳການຝາກເງິນເຂົ້າມາ ຫຼືວ່າຖອນເງິນອອກໄປ ຫຼືວ່າຈະທຳການເທຣດຢູ່ໃນໂບຣກເກີຂອງ BX Trade ໄດ້ເນາະ. ເຊິ່ງການຝາກຖອນເນາະ ຢູ່ໃນບັນຊີ BX Trade ດ້ວຍກັນ ເຮົາຈະໃຊ້ເປັນໂຕ ID ໂຕນີ້ເນາະ ໃນການຝາກຖອນ. ແລ້ວກະຖ້າຫາກວ່າເຮົາຢາກໂອນເງິນເຂົ້າມາຈາກພາຍນອກ ກໍຕ້ອງໄດ້ທຳການຢືນຢັນຕົວຕົນເນາະ ແລ້ວກະເຂົ້າມາທີ່ບ່ອນເຄືອຂ່າຍຄຣິບໂຕໂຕນີ້ ແລ້ວກະສາມາດໃຊ້ເປັນເຊນເນາະ ທີ່ມີຊື່ວ່າ BEP20 ເນາະ ຫຼືວ່າ BNB Smart Chain ໂຕນີ້ ໂອນມາຈາກກະເປົາໂຕໃດກໍໄດ້ເນາະ ກໍຄື Binance ບໍ OKX ບໍ ຫຼືວ່າກະເປົາອື່ນໆເນາະ ທີ່ເປັນເຊນດຽວກັນ ກໍຄື BEP20 ກໍສາມາດທີ່ຈະໂອນເຂົ້າມາໄດ້. ແລະ ຜູ້ໃດທີ່ຢາກຢືນຢັນຕົວຕົນ ກໍສາມາດທີ່ເຂົ້າມາຢືນຢັນບ່ອນນີ້ໄດ້ເລີຍເນາະ, ກໍໃຊ້ໃບຂັບຂີ່ ຫຼືວ່າບັດປະຈຳຕົວເນາະ. ເຊິ່ງເວລາປ້ອນຂໍ້ມູນ ແມ່ນແນະນຳໃຫ້ປ້ອນເປັນພາສາອັງກິດເນາະ ເພາະວ່າແອດມິນເຂົາເຈົ້າບາງທີກໍອາດຈະອ່ານພາສາລາວບໍ່ໄດ້ ກໍມັນຈະຜ່ານຍາກກວ່າເນາະ. ຖ້າວ່າເຮົາໃສ່ພາສາອັງກິດ ມັນກໍຈະຜ່ານໄວກວ່າ. ອັນນີ້ກໍຈະເປັນວິທີການເນາະ ສະໝັກບັນຊີ BX Trade 2026 ສຳລັບຄົນລາວເນາະ. ແລະ ສຳລັບທ່ານໃດທີ່ສະໝັກຜ່ານລິ້ງຂອງຊ່ອງ Modernize ເນາະ ທີ່ຂ້ອຍປັກໝຸດໄວ້ຢູ່ໃຕ້ຄລິບນີ້, ຖ້າຫາກວ່າບໍ່ຮູ້ວ່າຈະເຕີມຖອນແນວໃດເນາະ ແລ້ວຢາກເຂົ້າກຸ່ມເນາະ, ຂ້ອຍຮູ້ຈັກຄົນທີ່ເຂົາເຈົ້າຮັບເຕີມຖອນກ່ຽວກັບບັນຊີ BX Trade ເນາະ ກໍສາມາດທີ່ຈະທັກຫາໄດ້ເນາະ ຫຼືວ່າຖ້າຫາກວ່າບໍ່ສະດວກ ກໍສາມາດທີ່ຈະທຳການເຕີມເງິນ ຫຼືວ່າຖອນເງິນເອງໄດ້ ໂດຍການຢືນຢັນຕົວຕົນໃຫ້ມັນຜ່ານກ່ອນ ແລ້ວກໍຝາກມາຈາກທາງນອກ ບໍ່ວ່າຈະເປັນ Binance OKX ອີ່ຫຍັງຈັ່ງຊີ້ ກໍສາມາດທີ່ຈະເຮັດໄດ້ຄືກັນ. ໂອເຄເນາະ ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລ້ວກໍສະແດງຄວາມຄິດເຫັນ.